ວນບັນດາຊາວພຸດທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດເນາະ ມາຍົກເສົາຂວັນປະຕູໂຂງ. ສາທຸ. ກະມີສັດທາ ໂດຍສະເພາະກະແມ່ນແມ່ສາຍບຸນ ນຳພາໂດຍແມ່ດວງຄົນຊຽງຂວາງ ເພິ່ນກະໄດ້ມາບໍລິຈາກ ນຳເງິນມາບໍລິຈາກມາມອບ ມື້ສອງສາມມື້ຫຼັງຫັ້ນ ແລ້ວກະມີສັດທາອາຈານເຕ້ ແມ່ຮັກຢູ່ອາເມລິກາ ໄດ້ມາຖວາຍກ່ອນໜ້າແລ້ວເນາະ. ສາທຸ. ປະມານ 10 ກວ່າລ້ານ 10 ປາຍລ້ານ. ຈາກຫັ້ນກະຄ່ອຍທະຍອຍເຂົ້າມາ ພໍ່ແມ່ພີ່ນ້ອງຊາວພຸດເຮົາທັງໃກ້ ແລະ ໄກ ຊິເປັນຊີມັງເປັນເຫຼັກ ກະມາບໍລິຈາກມາຖວາຍນຳຄູບາອາຈານກະຫຼາຍເຕີບເນາະ ແຕ່ວ່າລາຍລະອຽດຈະແຈ້ງລົງເຟສລົງລາຍໃຫ້ຮູ້ຕາມທີຫຼັງ. ຈັ່ງຊັ້ນລະ ຕໍ່ໄປລະກະຂໍຮຽນເຊີນທາງແມ່ສາຍບຸນ ໂດຍສະເພາະແມ່ດວງຄົນຊຽງຂວາງ ເພິ່ນຊັກຊວນອວນຕ້ານທາງແມ່ສາຍບຸນ ໄດ້ມາອຸປໂມທະນາສ້າງປະຕູໂຂງວັດເກົ້າລ້ຽວຂອງພວກເຮົາເນາະ. ຂໍຮຽນເຊີນ. ໂດຍ ສະບາຍດີຊາວພຸດທັງຫຼາຍເນາະ ທັງພາຍໃນ ແລະ ຕ່າງປະເທດ. ຂ້ານ້ອຍແມ່ດວງມາລາ ຄົນຊຽງຂວາງ ບ້ານເກີດເມືອງນອນ ກະຢູ່ບ້ານທ່າແຂກໃຕ້ນີ້ແຫຼະເນາະ. ຢູ່ບ້ານທ່າແຂກໃຕ້ນີ້ ພໍ່ແມ່ກະພາມາສ້າງບຸນສ້າງກຸສົນຢູ່ວັດເກົ້າລ້ຽວນີ້ ແຕ່ເລັກແຕ່ນ້ອຍພຸ້ນ ແລະ ໄດ້ຍົກຍ້າຍໄປຢູ່ບ້ານເຫຼົ່າໂພໄຊ ແຕ່ວ່າຫົວໃຈກະຍັງຢູ່ໃນວັດເກົ້າລ້ຽວອັນນີ້. ສະນັ້ນ ການສ້າງສາວັດວາອາຮາມນີ້ ຜູ້ຂ້າກະໄດ້ມີປັດຈິດປັດໄຈອຸປໂມທະນາ ນັບຂຶ້ນຕັ້ງແຕ່ສ້າງອາຮາມ ຫຼືວ່າສ້າງຢ່າງອື່ນໆ ກະມີການປະກອບສ່ວນຫ້ອງນ້ຳຫ້ອງໃນ ບໍ່ຫຼາຍກະໜ້ອຍ ແຕ່ວ່າມາຮອດປັດຈຸບັນນີ້ ປະຕູໂຂງຂອງໄທເຮົານີ້ກະຊຸດໂຊມຫຼາຍ. ສະນັ້ນ ຂ້ານ້ອຍນີ້ກະໄດ້ຊັກຊວນອວນຕ້ານຍາດຕິພີ່ນ້ອງ ແລ້ວກະຮ່ວມກັບຂະບວນການແມ່ສາຍບຸນທັງຫຼາຍ ມາປຶກສາຫາລືນຳອຳນາດການປົກຄອງເພິ່ນ ເຖົ້າຂຸນຊຸມຂຸນອຸທິເພິ່ນ ກະໄດ້ພ້ອມຈິດພ້ອມໃຈກັນ ຕົກລົງປົງໃຈກັນສ້າງສາປະຕູໂຂງວັດເກົ້າລ້ຽວນີ້ ເພາະວ່າເປັນວັດເກົ່າວັດແກ່ ມັນເປັນປະຫວັດສາດຂອງອານາຈັກສີໂຄດເນາະ ພໍ່ເຖົ້າ. ແລະ ສະນັ້ນແຫຼະ ແມ່ນຖ້າເຮົາຮີດ 12 ຄອງ 14 ຮີດນີ້ຄອງກຽງ ຮີດພໍ່ຄອງແມ່ ກະບໍ່ໄດ້ລຶກບໍ່ໄດ້ຖ້ວມບຸນຄຸນຂອງຄຸນພະພຸດພະທຳພະສົງ. ສະນັ້ນ ຜູ້ຂ້ານີ້ກະໄດ້ໄປປຸກລະດົມຂົນຂວາຍຄັ້ງທຳອິດເນາະ ມາສ້າງປະຕູໂຂງນີ້ແຕ່ເບື້ອງຕົ້ນ ກະໄດ້ເອົາເງິນຈຳນວນ ຄ່າເງິນໂດລາ ກະໄດ້ 930 ໂດລາເນາະ ເງິນບາດລະ 4000 ບາດ ເງິນກີບ 3,400,000 ກີບ ມາໄປໄລ່ສະເລ່ຍເປັນເງິນກີບແລ້ວລະແມ່ນ 22,744,500 ເວົ້າສັ້ນໆ ເພາະວ່າເງິນປັດຈຸບັນນີ້ເນາະ ຖ້າວ່າເພິ່ນໄປແຕະ ບາງເທື່ອກະສູງຂຶ້ນ ບາງເທື່ອກະຫຼຸດລົງ ຫາກແຕ່ວ່າເລື່ອງ 22 ລ້ານນີ້ລະແມ່ນບໍ່ຫຼຸດແລ້ວເນາະ. ບາດນີ້ລະໄດ້ມອບໃຫ້ເພິ່ນແລ້ວ ເພື່ອຊິມາສ້າງສາວັດວາອາຮາມນີ້ແລ້ວ. ສະນັ້ນ ຂ້ານ້ອຍມື 10 ນິ້ວຂໍກ່າວປ່າວເຕືອນຍາດຕິພີ່ນ້ອງຜູ້ຢູ່ພາຍໃນ ແລະ ຕ່າງປະເທດ ຖ້າວ່າເຫັນເຟສນີ້ ຫຼືວ່າເຫັນພວກຂ້ານ້ອຍ ບ້ານທ່າແຂກໃຕ້ນີ້ ພ້ອມທັງການຈັດຕັ້ງ ຫຼືວ່າພາກສ່ວນອື່ນໆ ຂໍໃຫ້ພວກທ່ານຫັ້ນມີຈິດໃຈເມດຕາກະລຸນາຕໍ່ບ້ານຂອງພວກຂ້ານ້ອຍນີ້ ໃຫ້ແບ່ງປັດຈິດປັດໄຈເລັກໆນ້ອຍໆ ຜູ້ຫ້າຜູ້ສິບ ມາອຸປໂມທະນາ ມາສ້າງສາວັດວາອາຮາມ ຊ່ອຍພວກຂ້ານ້ອຍນີ້ແລ້ວ ໃຫ້ມັນຈະເລີນຮຸ່ງເຮືອງ ອັນໜຶ່ງ. ອັນສອງມາກະ ເພື່ອໃຫ້ມັນເປັນບຸນເປັນກຸສົນ ຄ້ຳພາດາແບກຄອບຄົວເຮືອນຊານ ໃຫ້ມີແຕ່ຄວາມສຸກຄວາມຈະເລີນຫັ້ນແລ້ວເນາະ ຂ້ານ້ອຍ. ສຸດທ້າຍນີ້ ຂ້ານ້ອຍຂໍອວຍໄຊໃຫ້ພອນແດ່ບັນດາສັດທາທີ່ບໍລິຈາກຜ່ານມາເນາະ ທັງສັດທາເຂົ້າທາງແມ່ບົວຜາສຸກນາຍບ້ານ ທັງສັດທາເຂົ້າທາງຂ້ານ້ອຍນີ້ ທັງສັດທາເຂົ້າທາງຜູ້ອື່ນໆ ທີ່ຢູ່ໃນອະນຸກຳມະການສ້າງສາວັດວາອາຮາມນີ້ ຜູ້ທີ່ໂມທີ່ທານແລ້ວຫັ້ນນາ ຂໍໃຫ້ພວກທ່ານຈະເລີນຮຸ່ງເຮືອງໃນໜ້າທີ່ການງານ ຂໍໃຫ້ພວກທ່ານມີບຸນມີກຸສົນຫຼາຍໆ. ໃນຄອບຄົວເຮືອນຊານ ຂໍໃຫ້ອຸດົມສົມບູນໄປດ້ວຍຊັບສິນສົມບັດ ເງິນຄຳກຳແກ້ວ ຂໍໃຫ້ໂຊກໃຫ້ໄຊ ໃຫ້ລ່ຳໃຫ້ລວຍ ໃຫ້ຈະເລີນຮຸ່ງເຮືອງຍິ່ງໆຂຶ້ນໄປແລ້ວ ຢ່າປະຢ່າຖິ້ມພວກຂ້ານ້ອຍໄດ້ ມາສ້າງສາວັດວາອາຮາມຊ່ວຍພວກຂ້ານ້ອຍໄດ້ ສາທຸ ສາທຸ ສາທຸ.